ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ, ຂ່າວພາກຄ່ຳປະຈຳວັນເສົາທີ 18 ເມສາ 2026 ກັບພວກເຮົາທັງສອງ ນຳສະເໜີຂ່າວພາກນີ້ໂດຍ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ. ທ່ານຜູ້ຊົມ, ຂ່າວພາກຄ່ຳໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ, ໂດຍສະເພາະບັນຍາກາດການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ທຳອິດນີ້ຈະໄປເບິ່ງບັນຍາກາດພິທີແຫ່ວໍ ສຳລັບການສະເຫຼີມສະຫຼອງປີໃໝ່ລາວ ພ.ສ. 2569 ຄ.ສ. 2026 ຢູ່ທີ່ນະຄອນຫຼວງພະບາງ. ພິທີແຫ່ວໍໃນເມືອງສາຂາເນົາ ຫຼື ແຫ່ວໍຂຶ້ນໃນໂອກາດບຸນປີໃໝ່ລາວ ພ.ສ. 2569 ຄ.ສ. 2026 ຢູ່ນະຄອນຫຼວງພະບາງ ເມືອງມໍລະດົກໂລກ ໄດ້ຈັດຂຶ້ນຢ່າງຄຶກຄື້ນມ່ວນຊື່ນ ໃນຕອນບ່າຍຂອງວັນທີ 15 ເມສາ 2026 ນີ້ ຢູ່ຖະໜົນສີສະຫວ່າງວົງ ເຊິ່ງເລີ່ມແຕ່ວັດມະຫາທາດ ຫຼື ວັດທາດນ້ອຍ ໄປຫາວັດຊຽງທອງ ໂດຍມີເກືອບ 40 ຂະບວນທີ່ມາຈາກພະແນກການ, ເມືອງ ແລະ ບ້ານຈຳນວນໜຶ່ງ ພາຍໃນແຂວງຫຼວງພະບາງ. ລວມມີມວນຊົນເຂົ້າຮ່ວມແຫ່ເກືອບ 3000 ຄົນ. ເຂົ້າຮ່ວມຮັບຊົມມີທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍອະດີດການນຳຂັ້ນສູງ, ການນຳຂັ້ນແຂວງ, ເມືອງ, ນະຄອນຫຼວງພະບາງ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດມວນຊົນເປັນຈຳນວນຫຼວງຫຼາຍ. ທ່ານ ສະເຫວີຍ ສີລາວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ, ຮອງປະທານຈັດງານບຸນ ໄດ້ກ່າວເປີດພິທີວ່າ, ພິທີແຫ່ວໍແມ່ນພິທີກຳທາງສາສະໜາຂອງຊາວຫຼວງພະບາງ ທີ່ໄດ້ສືບທອດກັນມາແຕ່ດົນນານ, ໂດຍໄດ້ນິມົນພະສົງຂຶ້ນນັ່ງວໍ ເພື່ອໃຫ້ປະຊາຊົນບັນດາເຜົ່າໄດ້ນຳເອົານ້ຳສະອາດປະສົມນ້ຳຫອມຫົດສົງລ້າງສ່ວຍ ແລ້ວເຮັດພິທີສົມມາຄາລະວະ ເພື່ອໃຫ້ເກີດຄວາມເປັນສິລິມຸງຄຸນ, ມີຄວາມຢູ່ດີກິນດີ, ຢູ່ເຢັນເປັນສຸກ, ນຳໂຊກລາບມາສູ່ຕົນເອງ ແລະ ຄອບຄົວ. ເຊິ່ງປີນີ້ມີຂະບວນທີ່ປະກອບເຂົ້າໃນພິທີແຫ່ວໍ 37 ຂະບວນ, ມີຈຳນວນພົນເຂົ້າຮ່ວມ 3000 ກວ່າຄົນ. ໃນນັ້ນມີຂະບວນວໍພະສົງ ຫົກວໍ, ສາມະເນນ 300 ອົງ, ຂະບວນນາງສັງຂານ, ຂະບວນຂອງບັນດາພະແນກການຂອງແຂວງ, ຂະບວນຈາກບັນດາພາຍໃນບ້ານໃນນະຄອນຫຼວງພະບາງ. ພິເສດ ມີຂະບວນແຫ່ຈາກເມືອງຊຽງເງິນ, ເມືອງຈອມເພັດ, ເມືອງປາກອູເຂົ້າຮ່ວມ. ພິທີເລີ່ມຕົ້ນດ້ວຍຂະບວນນາງສາວຖືປ້າຍຄຳຂວັນ, ຕໍ່ດ້ວຍຂະບວນທຸງຊາດ, ທຸງທິວ ແລະ ທຸງຊາດຂອງ 10 ປະເທດສະມາຊິກອາຊຽນ, ຂະບວນປູ່ເຍີຍ່າເຍີສິງແກ້ວສິງຄຳ, ຂະບວນເຖົ້າແກ່ຍິງຊາຍຖືຂັນດອກໄມ້, ຂະບວນວໍພະສົງ, ຂະບວນປ້າຍລາງວັນ ແລະ ນາມມະຍົດທີ່ຫຼວງພະບາງໄດ້ຮັບໃນໄລຍະຜ່ານມາ, ຂະບວນຈາກບັນດາພະແນກການຂອງເມືອງ, ຂະບວນວໍນາງສັງຂານ, ຂະບວນຂອງຊົນເຜົ່າ ແລະ ອື່ນໆ. ເຊິ່ງແຕ່ລະຂະບວນລ້ວນແລ້ວແຕ່ສ່ອງແສງໃຫ້ເຫັນເຖິງຂະໜົບທຳນຽມ, ຮີດຄອງປະເພນີທີ່ເປັນເອກະລັກສະເພາະຂອງຊາວຫຼວງພະບາງ ທີ່ໄດ້ຮັບການສືບທອດກັນມາໃນທຸກປີ. ຫົວໜ້າຄະນະໂຄສະນາອົບຮົມສູນກາງພັກ ຮ່ວມພິທີຕັກບາດເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ. ໃນຕອນເຊົ້າຂອງວັນທີ 16 ເມສາ 2026 ນີ້, ເຊິ່ງເປັນມື້ສັງຂານຂຶ້ນ ຫຼື ມື້ເລີ່ມຕົ້ນສັງກາດໃໝ່ຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ກົງກັບມື້ແຮມ 14 ຄ່ຳ ເດືອນ 5 ລາວ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍພັນລະຍາ ໄດ້ຮ່ວມໃສ່ບາດຢາດນ້ຳ ເພື່ອເປັນສິລິມຸງຄຸນ ຢູ່ໜ້າວັດແສນສຸຂາລາມ ນະຄອນຫຼວງພະບາງ, ໂດຍມີທ່ານ ບຸນເຫຼືອມ ມະນີວົງ ກຳມະການສູນກາງພັກ, ເລຂາພັກແຂວງຫຼວງພະບາງ ພ້ອມດ້ວຍການນຳຈາກສູນກາງ, ການນຳຫຼັກແຫຼ່ງຂອງແຂວງຫຼວງພະບາງ, ນະຄອນຫຼວງພະບາງ ພ້ອມດ້ວຍພະນັກງານລັດຖະກອນ, ປະຊາຊົນບັນດາເຜົ່າ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຫຼວງຫຼາຍ. ເພື່ອສືບສານຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງຊາວຫຼວງພະບາງ ທີ່ໄດ້ປະຕິບັດສືບທອດກັນມາແຕ່ດົນນານ. ການຮ່ວມໃສ່ບາດໃນຄັ້ງນີ້ບໍ່ພຽງແຕ່ເປັນການບຳເພັນກຸສົນຕາມຫຼັກພຸດທະສາສະໜາ ເນື່ອງໃນໂອກາດປີໃໝ່ເທົ່ານັ້ນ, ແຕ່ຍັງເປັນການສະແດງໃຫ້ເຫັນເຖິງຄວາມສາມັກຄີປອງດອງ ແລະ ການເອົາໃຈໃສ່ຂອງການນຳພັກລັດ ໃນການສົ່ງເສີມວັດທະນະທຳຮີດຄອງປະເພນີ ແລະ ການທ່ອງທ່ຽວລາວ ໃຫ້ມີບັນຍາກາດຟົດຟື້ນ ແລະ ມີຄວາມໝາຍສຳຄັນຢ່າງເລິກເຊິ່ງ. ພາຍຫຼັງສຳເລັດໃນພິທີໃສ່ບາດ, ທ່ານ ຄຳພັນ ເຜີຍຍະວົງ ຍັງໄດ້ອວຍພອນໄຊອັນປະເສີດແກ່ການນຳຂອງແຂວງ ແລະ ປະຊາຊົນຊາວຫຼວງພະບາງ ໃຫ້ມີຄວາມຢູ່ເຢັນເປັນສຸກ, ມີສຸຂະພາບເຂັ້ມແຂງ ແລະ ຮ່ວມກັນພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີການຫັນປ່ຽນໃໝ່ທີ່ດີຂຶ້ນໃນສົກປີໃໝ່ນີ້. ໄປທີ່ເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດພິທີແຫ່ນາງສັງຂານປະຈຳປີ 2569. ເປັນກຽດເຂົ້າຮ່ວມຂອງທ່ານ ສົມໃຈ ແກ້ວສຸວັນ ເລຂາຄະນະບໍລິຫານງານພັກເມືອງບໍລິຄັນ ທັງເປັນປະທານກິດຕິມະສັກ, ໃຫ້ກຽດເຂົ້າຮ່ວມຂອງທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ທ່ານ ວັນເລີນ ປຸຍໄມນີ ປະທານແນວລາວສ້າງຊາດແຂວງບໍລິຄຳໄຊ, ພະອາຈານ ປັນ ອິນທະວົງ ປະທານອົງການພຸດທະສາສະໜາສຳພັນແຂວງບໍລິຄຳໄຊ, ມີການນຳຂັ້ນແຂວງ, ຂັ້ນເມືອງ, ພໍ່ແມ່ປະຊາຊົນບັນດາເຜົ່າ, ບ້ານ, ເທດສະບານເມືອງເຂົ້າຮ່ວມເປັນຈຳນວນຫຼວງຫຼາຍ. ພິທີແຫ່ນາງສັງຂານຢູ່ເມືອງບໍລິຄັນປີນີ້ ຈັດຂຶ້ນເປັນປີທີ 3 ຕິດຕໍ່ກັນ, ເຊິ່ງນອນຢູ່ໃນຊ່ອງກິດຈະກຳທ່ອງທ່ຽວລາວ, ທ່ອງທ່ຽວບໍລິຄັນ. ຂະບວນແຫ່ນາງສັງຂານນ້ອງນາງທັງເຈັດ ໄດ້ເລີ່ມຈາກສຳນັກງານຫ້ອງວ່າການເມືອງບໍລິຄັນ ໄປຕາມເສັ້ນທາງເລກ 4B ລ້ຽວເຂົ້າສູ່ເສັ້ນທາງເທດສະບານໄປຫາວັດບ້ານຫາດດອນຄູນ, ໂດຍເລີ່ມຈາກລົດເຈົ້າໜ້າທີ່ອຳນວຍຄວາມສະດວກ, ຕໍ່ດ້ວຍຂະບວນກອນກຳລັງນາງສາວຈັບປ້າຍຂະບວນແຫ່ຄະນະຮັບຜິດຊອບຄັດເລືອກນາງສັງຂານ, ຂະບວນການຂັນໝາກເບັງຂອງການນຳ, ລົດເຄື່ອງສຽງຂອງຂະບວນກອນກຳລັງຟ້ອນ, ຕໍ່ດ້ວຍກອນກຳລັງຟ້ອນທີມງານກຸຫຼາບພັນປີ, ລົດແຫ່ນາງສັງຂານ, ກອນກຳລັງນັກຮຽນ, ຄູອາຈານເທດສະບານ, ກອນກຳລັງມວນຊົນ, ພະນັກງານ, ທະຫານ, ຕຳຫຼວດ, ລົດເຄື່ອງສຽງໂປງລາງ, ກອນກຳລັງບ້ານສີສະຫວາດ, ກອນກຳລັງແຫ່ບ້ານວັດທາດ, ບ້ານນາແຮນ, ລົດເຄື່ອງສຽງໂປງລາງບ້ານຫາດດອນຄູນ, ບ້ານໂພນມຸງຄຸນ ແລະ ກອນກຳລັງສາມັກຄີຈາກບ້ານຫາດໂພ, ໂພນຄາມ, ນາໂອ, ໂພນທອງ, ໂນນສົມບູນ. ບັນຍາກາດຂອງການແຫ່ນາງສັງຂານປີ ພ.ສ. 2569 ຢູ່ເມືອງບໍລິຄັນ ມີບັນຍາກາດເບີກບານມ່ວນຊື່ນ. ຖືໂອກາດນີ້ເປັນການເຕົ້າໂຮມຄວາມສາມັກຄີລະຫວ່າງການນຳກັບພະນັກງານ ກໍຄືຄວາມສາມັກຄີປອງດອງລະຫວ່າງພະນັກງານ ແລະ ປະຊາຊົນບັນດາເຜົ່າຊາວເມືອງບໍລິຄັນດ້ວຍກັນ. ນອກຈາກນັ້ນຍັງເປັນການສົ່ງເສີມຮີດ 12 ຄອງ 14 ຂອງຄົນລາວຊາວພຸດຕື່ມອີກ. ຈາກແຂວງບໍລິຄຳໄຊ ມາຕໍ່ທີ່ຂ່າວແຂວງຄຳມ່ວນ ກັບບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ເຊັ່ນດຽວກັນ. ບຸນປີໃໝ່ລາວ ຫຼື ເອີ້ນວ່າສົງການ ເປັນບຸນປະເພນີອັນດີງາມຂອງລາວເຮົາ ທີ່ສືບທອດປະຕິບັດມາແຕ່ບູຮານະການ. ເປັນບຸນທີ່ຊາວລາວສະເຫຼີມສະຫຼອງກັນທົ່ວປະເທດ ຕັ້ງແຕ່ເໜືອຕະຫຼອດໃຕ້. ຈັດຂຶ້ນປີລະຄັ້ງ, ເລີ່ມແຕ່ວັນທີ 14 ຫາ 16 ເມສາຂອງທຸກໆປີ, ດ້ວຍບັນຍາກາດເບີກບານມ່ວນຊື່ນ ຕາມຮີດຄອງປະເພນີທີ່ເຄີຍປະຕິບັດສືບທອດກັນມາ. ໃນວັນທີ 14 ເມສາ 2026 ກົງກັບວັນອັງຄານແຮມ 12 ຄ່ຳ ເດືອນ 5 ປີມະເສັງ, ວັນສັງຂານຫຼວງ ພ.ສ. 2568 ແລະ ເປັນມື້ທຳອິດຂອງການສະເຫຼີມສະຫຼອງບຸນປີໃໝ່ ປີມະເມຍ ພ.ສ. 2569. ສະເພາະຢູ່ແຂວງຄຳມ່ວນ ແມ່ນມີບັນຍາກາດອັນຟົດຟື້ນມ່ວນຊື່ນ, ຊາວແຂວງຄຳມ່ວນໄດ້ພ້ອມພາກັນຫຼິ້ນບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ຮັກສາໄດ້ມູນເຊື້ອຮີດຄອງປະເພນີອັນດີງາມທີ່ເປັນເອກະລັກຂອງຊາດ. ມວນຊົນຈຳນວນໜຶ່ງກໍພ້ອມພາກັນໄປຫົດສົງພະພຸດທະຮູບ ແລະ ຂໍພອນຢູ່ຕາມວັດວາອາຮາມຕ່າງໆ ເພື່ອຄວາມເປັນສິລິມຸງຄຸນໃຫ້ແກ່ຕົນເອງ ແລະ ຄອບຄົວ. ບັນດາຄອບຄົວກໍໄດ້ຈັດພິທີພົບປະສັງສັນ ແລະ ບາສີສູ່ຂວັນ ສົມມາພໍ່ແມ່ ເຖົ້າແກ່ອາວຸໂສ ຕາມເງື່ອນໄຂຂອງໃຜລາວ ເພື່ອສະແດງເຖິງຄວາມຮູ້ບຸນຄຸນ, ກະຕັນຍູຕໍ່ຜູ້ມີພະຄຸນ. ນອກນີ້, ຢູ່ຕາມເສັ້ນທາງພາຍໃນເທດສະບານເມືອງທ່າແຂກ, ຕາມເສັ້ນທາງກຸວໍລະວົງ, ໂດຍສະເພາະຈຸດເລີ່ມແຕ່ສີ່ແຍກໄຟແດງພະແນກສຶກສາທິການ ແລະ ກິລາແຂວງ ຫາທະນາຄານສົ່ງເສີມກະສິກຳ. ໃນຈຸດດັ່ງກ່າວ ຈະມີການບໍລິການເຄື່ອງດື່ມ, ດົນຕີ, ເວທີການສະແດງ, ຫຼິ້ນນ້ຳ ແລະ ອື່ນໆ, ໂດຍເລີ່ມເປີດໃຫ້ບໍລິການແຕ່ວັນທີ 14 ຫາ 16 ເມສາ 2026 ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ມວນຊົນ ແລະ ນັກທ່ອງທ່ຽວ. ພິເສດ, ໃນວັນທີ 16 ເມສາ ເລີ່ມແຕ່ເວລາ 14 ໂມງ, ແຂວງຄຳມ່ວນ ຂໍເຊີນຊວນມວນຊົນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມກິດຈະກຳແຫ່ສົງການຕາມຕຳນານບູຮານລາວ ແລະ ພິທີຫົດສົງເສົາຫຼັກເມືອງ ຕົບພະຊາຍ ທີ່ວັດນາໂບ ເມືອງທ່າແຂກ. ໄປຕໍ່ທີ່ພິທີແຫ່ປີໃໝ່ສົງການຕຳນານບູຮານລາວປະຈຳປີ 2026 ທີ່ແຂວງຄຳມ່ວນ. ແຂວງຄຳມ່ວນຈັດພິທີແຫ່ສົງການຕາມຕຳນານບູຮານລາວ ພ.ສ. 2569 ຢ່າງຄຶກຄື້ນ. ໃນວັນທີ 16 ເມສາ 2026 ເປັນມື້ປີໃໝ່ລາວໄດ້ເຂົ້າມາຢ່າງສົມບູນ. ໃນເວລາ 14 ໂມງ 40 ນາທີ, ມື້ແຮມ 14 ຄ່ຳເດືອນ 5 ລາວ, ເຊິ່ງເປັນເວລາປ່ຽນທະເລີງສົກ ຈາກປີ ຈ.ສ. 1387 ມາເປັນປີ ຈ.ສ. 1388 ກົງກັບວັນພະຫັດ. ແຂວງຄຳມ່ວນຈັດພິທີແຫ່ສົງການຕາມຕຳນານບູຮານລາວ ເນື່ອງໃນໂອກາດບຸນປີໃໝ່ປະເພນີລາວ ພ.ສ. 2569 ຢ່າງຄຶກຄື້ນ ທີ່ເທດສະບານເມືອງທ່າແຂກ. ໃຫ້ກຽດເຂົ້າຮ່ວມແຫ່ຂະບວນໂດຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາພັກແຂວງຄຳມ່ວນ, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍບັນດາການນຳແຂວງ, ພະເຖລະນຸເຖລະ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ກິດຈະກຳຂະບວນແຫ່ສົງການຕາມຕຳນານບູຮານລາວຄັ້ງນີ້ ຈັດຂຶ້ນເປັນຄັ້ງທຳອິດ. ບັນຍາກາດພາຍໃນງານໂດຍລວມ ແມ່ນມີຄວາມຄຶກຄື້ນ, ເບີກບານມ່ວນຊື່ນ ຕະຫຼອດໄລຍະທີ່ຂະບວນແຫ່ຜ່ານ, ໄດ້ມີພໍ່ແມ່ປະຊາຊົນຜູ້ມີຈິດໃຈໃສສັດທາຮ່ວມຕ້ອນຮັບ, ບໍລິການນ້ຳດື່ມປະເພດຕ່າງໆ, ພ້ອມທັງມີການຫົດນ້ຳສ້າງຄວາມຊຸ່ມເຢັນແກ່ຜູ້ເຂົ້າຮ່ວມຂະບວນ. ຂະບວນແຫ່ສົງການຕາມຕຳນານບູຮານລາວ ປະກອບມີ ຂະບວນທຸງຊາດ ແລະ ທຸງສາສະໜາ, ຂະບວນລັ່ນກອງໄຊນ້ຳເລິກ, ຂະບວນທ້າວຂຸນວຸດທິ, ຂະບວນພະສົງເຈົ້າຂ້າຕັນ ແລະ ຕຸລິຍະດົນຕີພື້ນເມືອງລາວ, ຂະບວນການນຳ, ຂະບວນພະພຸດທະຮູບ, ຂັນໝາກເບັງໃຫຍ່ຈາກວັດຈອມທອງ, ວັດໂພນພິມ, ວັດກາງ, ວັດຫ້ວຍນາງລີ, ວັດສີໂຄດ, ວັດນາເມືອງ, ວັດຈອມແຈ້ງ, ວັດທ່າແຂກໃຕ້, ວັດປາກດົງ, ພ້ອມດ້ວຍຂະບວນຟ້ອນຂອງນ້ອງນັກຮຽນແມ່ສາຍບຸນ ແລະ ຂະບວນລົດເຄື່ອງສຽງໂປ່ງລ່າງ, ໂດຍໄດ້ເຕົ້າໂຮມຢູ່ວົງວຽນຫຼັກ 2. ຈາກນັ້ນກໍໄດ້ເຄື່ອນຂະບວນແຫ່ໄປຕາມເສັ້ນທາງກຸວໍລະວົງ ຮອດຫໍຈາລຶກ 21 ມີນານ້ຳພຸ, ແລ້ວລ້ຽວຂວາເຂົ້າສູ່ວັດນາໂບສີພັດທະນາລາມ. ໂອກາດດັ່ງກ່າວ, ພາຍຫຼັງສຳເລັດຂະບວນແຫ່, ທ່ານ ໄຊຊະນະ ໂຄດພູທອນ ໄດ້ໃຫ້ກຽດຫົດສົງ, ປ່ຽນຜ້າເຈັດສີ, ເສົາຫຼັກເມືອງ, ຕົບພະຊາຍ, ຫົດພະສົງສາມະເນນ ແລະ ສົງພະພຸດທະຮູບ ເພື່ອຄວາມເປັນສິລິມຸງຄຸນ. ທັງນີ້ ເພື່ອເປັນການຟື້ນຟູປົກປັກຮັກສາຮີດຄອງປະເພນີລາວ ກໍຄືວັດທະນະທຳອັນດີງາມຂອງທ້ອງຖິ່ນ, ຂອງຊາດ ໃຫ້ຄົງຢູ່ຄູ່ກັບລູກຫຼານຕະຫຼອດໄປ. ທັງເປັນການສ້າງບັນຍາກາດໃຫ້ແກ່ບຸນປີໃໝ່ລາວ, ເວົ້າສະເພາະຢູ່ເມືອງທ່າແຂກ ແຂວງຄຳມ່ວນ ໃຫ້ມີບັນຍາກາດຟົດຟື້ນ, ມ່ວນຊື່ນ ແລະ ອວຍພອນມາຍັງພະນັກງານກຳລັງປະກອບອາວຸດ, ພໍ່ແມ່ປະຊາຊົນ, ພໍ່ຄ້າຊາວຂາຍທຸກທົ່ວໜ້າ ໃຫ້ມີການສ້າງຢູ່ທຳກິນຈະເລີນຮຸ່ງເຮືອງກ້າວໜ້າ, ສຸຂະພາບເຂັ້ມແຂງແຂງແຮງ, ແຄ້ວຄາດປອດໄພ, ໝົດທຸກໂລກໄພນານາປະການ. ການນຳ ແລະ ມວນຊົນຊາວນະຄອນຫຼວງວຽງຈັນ ຮ່ວມອັນເຊີນພະຄຳລົງຫົດສົງ ເນື່ອງໃນໂອກາດບຸນປີໃໝ່ລາວ ເຊິ່ງຈັດຂຶ້ນໃນວັນທີ 14 ເມສາ 2026. ນະຄອນຫຼວງວຽງຈັນໄດ້ຈັດພິທີອັນເຊີນພະພຸດທະຮູບຄຳລົງມາຫົດສົງນ້ຳ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ເຊິ່ງຈັດຂຶ້ນໃນຕອນແລງຂອງວັນທີ 14 ເມສາ 2026 ເປັນມື້ທຳອິດຂອງການຫຼິ້ນບຸນປີໃໝ່ລາວ ຫຼື ມື້ສັງຂານຫຼວງ ທີ່ເດີ່ນກົມມະລຽນທາງດ້ານໃນຂອງພະທາດຫຼວງວຽງຈັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີພະເຖລານຸເຖລະ, ພະອາຈານໃຫຍ່ ມະຫາເວດ ມາເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວ, ມີບັນດາທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພ້ອມດ້ວຍບັນດາການນຳເມືອງໄຊເສດຖາ, ຫົວໜ່ວຍທຸລະກິດ, ບໍລິສັດຫ້າງຮ້ານ, ມວນຊົນຊາວນະຄອນຫຼວງວຽງຈັນ ແລະ ນັກທ່ອງທ່ຽວເຂົ້າຮ່ວມ. ໃນພິທີໄດ້ຈັດພິທີທາງສາສະໜາ ເພື່ອອາລາທະນາອັນເຊີນພະພຸດທະສຸວັນສາທານທຳມິກະລາດລົງສູ່ແທ່ນ, ອັນເຊີນພະຄຳປະທັບຢູ່ຫໍ, ໄຕ້ທຽນບູຊາລັດຕະນະໄຕ, ປ່າວສັກເຂ, ໄຫວ້ພະຮັບສິນ, ກ່າວຖວາຍຫົດສົງນ້ຳ, ປັດໄຈເຄື່ອງໄຊຍະທານ, ສູດປະລິຕະມົງຄຸນ, ເຄນບ້າງປັດໄຈຄາລະວະພະລັດຕະນະໄຕ, ກ່າວອະນຸໂມທະນາໂອກາດທຳ ແລະ ຮັບພອນຢາດນ້ຳ. ຈາກນັ້ນ ປະທານພິທີພ້ອມດ້ວຍພະເຖລານຸເຖລະ ກໍໄດ້ຂຶ້ນໄປອັນເຊີນພະພຸດທະຮູບຄຳລົງມາສູ່ແທ່ນ ເພື່ອໃຫ້ພະເຖລານຸເຖລະ, ການນຳ ແລະ ມວນຊົນຊາວນະຄອນຫຼວງວຽງຈັນ ກໍຄືຜູ້ທີ່ເຂົ້າຮ່ວມໃນພິທີ ໄດ້ມີການຫົດສົງນ້ຳອົບນ້ຳຫອມ ແລະ ນ້ຳສະອາດ ເພື່ອໃຫ້ພະພຸດທະຮູບຄຳທີ່ເປັນພະຄູ່ບ້ານຄູ່ເມືອງ ທີ່ປະທັບຢູ່ພະທາດຫຼວງວຽງຈັນ ໃຫ້ຢູ່ເຢັນເປັນສຸກຕະຫຼອດໄປ. ພາຍຫຼັງທີ່ເອົາລົງມາໃຫ້ມວນຊົນໄດ້ຫົດສົງນ້ຳຕາມຮີດຄອງປະເພນີແລ້ວ ກໍໄດ້ອັນເຊີນກັບຄືນສະຖານທີ່ເດີມ. ປີລາວປີນີ້ ຂໍອວຍພອນໄຊປະເສີດມາຍັງການນຳພັກລັດ, ພໍ່ແມ່ປະຊາຊົນບັນດາເຜົ່າ, ອອກຕົນຍາດໂຍມທີ່ທັງພາຍໃນ ແລະ ຕ່າງປະເທດ ໄດ້ສະເຫຼີມສະຫຼອງປີໃໝ່ຢ່າງມ່ວນຊື່ນ ອີ່ມອົກອີ່ມໃຈ. ອາດຕະມາຂໍນ້ອມເອົາຄຸນພະລັດຕະນະໄຕ, ໝາຍມີຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ, ຄຸນພະບາລະມີ 30 ທັດ ຈົ່ງມາບັນດານປົກປ້ອງຄຸ້ມຄອງອອກຕົນຍາດໂຍມ ຕະຫຼອດຮອດການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ອ້າຍນ້ອງ, ພໍ່ແມ່ປະຊາຊົນບັນດາເຜົ່າ ຂໍມີຄວາມສຸກກາຍສະບາຍໃຈ, ແຄ້ວຄາດປອດໄພ, ມີໂຊກມີໄຊ, ປາດຖະໜາອັນໃດຂໍໃຫ້ສຳເລັດ, ຂໍໃຫ້ຢູ່ຊຸ່ມກິນເຢັນ, ຢູ່ຄ້ຳຢູ່ຄູນ, ອາຍຸຂໍໃຫ້ຍືນຍາວໝັ້ນ 100 ຂວບພະວັນສາເດີ. ວັນນະສີສົດໃສດັ່ງພະຈັນເພັ່ງແຈ້ງ, ສຸກຂໍໃຫ້ມີສຸກລົ້ນໂລຄາເຮືອນຮ່າງ, ພະລະແຂງເຂັ້ມເຂັ້ມເໝືອນຊ້າງໝື່ນໂຕ. ຂໍໃຫ້ທຸກທ່ານທຸກຄົນມີໂຊກມີໄຊ, ຢູ່ດີມີແຮງທຸກທ່ານທຸກຄົນດ້ວຍເທີ້ນ. ສະບາຍດີປີໃໝ່. ພ້ອມນັ້ນກໍໄດ້ຈັດໃຫ້ມີພິທີຫົດນ້ຳພະສົງທີ່ເຂົ້າຮ່ວມໃນພິທີ, ໂດຍມີການນຳ ແລະ ມວນຊົນຊາວນະຄອນຫຼວງວຽງຈັນ ໄດ້ພາກັນຫົດນ້ຳອົບນ້ຳຫອມ ແລະ ນ້ຳສະອາດ ອັນໄດ້ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ, ຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາວລາວເຮົາ, ເຊິ່ງປີໜຶ່ງມີຄັ້ງໜຶ່ງ, ນັ້ນກໍຄືໂອກາດບຸນປີໃໝ່ລາວ ຫຼື ບຸນກຸດສົງການ. ໄດ້ຮີດຄອງວັດທະນະທຳອັນປະເພນີລາວອັນງົດງາມເນາະ, ມື້ນີ້ກໍແມ່ນໄດ້ເອົາພະຄຳທີ່ຄູ່ບ້ານຄູ່ເມືອງຂອງພະທາດຫຼວງເຮົາໄດ້ລົງມາສັກກາລະບູຊາຫົດສົງ. ອັນນີ້ເປັນຮີດຄອງປະເພນີອັນໜຶ່ງທີ່ງົດງາມ ແລະ ຂ້າພະເຈົ້າເອງກໍໄດ້ມີສ່ວນຮ່ວມໃນການທີ່ມາສັກກາລະບູຊາທຸກປີ. ຂ້າພະເຈົ້າຄິດວ່າມັນເປັນວັດທະນະທຳອັນໜຶ່ງທີ່ງົດງາມ ແລະ ກໍຫວັງວ່າພໍ່ແມ່ປະຊາຊົນລາວບັນດາເຜົ່າທົ່ວປະເທດ ເນື່ອງໃນໂອກາດບຸນປີໃໝ່ລາວນີ້ເນາະ, ຂໍໃຫ້ທຸກທ່ານ ການນຳພັກລັດ ແລະກະການນຳນະຄອນຫຼວງ ແລະ ພໍ່ແມ່ປະຊາຊົນທົ່ວປະເທດ ຈົ່ງມີແຕ່ຄວາມສຸກທັງກາຍທັງໃຈ ແລະ ປາດຖະໜາສິ່ງໃດໃຫ້ໄດ້ດັ່ງໃຈນຶກໃຈປາດຖະໜາ ແລະກະຂໍໃຫ້ວ່າຮີດຄອງປະເພນີວັດທະນະທຳອັນດີງາມຂອງເຮົານີ້ ຂໍໃຫ້ຍືນຍາວໄປຕະຫຼອດ ເພາະວ່າມັນເປັນປະເພນີອັນໜຶ່ງທີ່ງົດງາມຂອງຄົນລາວເຮົາໄດ້ຫົດສົງ ແລະກະໄດ້ກາບສັກກາລະບູຊາສົງພະສົງກັນ ແລະກະເປັນການຮີດຄອງອັນໜຶ່ງຂອງພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດເຈົ້າ. 5 ໂມງກໍໄດ້ມົນພະ 30 ອົງ ມາທຳພິທີສູດ ເພື່ອເອົາພະຄຳລົງມາຫົດສົງຕາມປະເພນີຮີດຄອງຂອງລາວເຮົາ ແຕ່ດຶກດຳບັນມາເນາະ. ເຮົາກໍບໍ່ປະຮີດໃຫ້ໝອງ ບໍ່ປະຄອງໃຫ້ເສົ້າ ນຳພາປະຊາຊົນ ເປັນຕົ້ນແມ່ນຢູ່ເມືອງໄຊເສດຖາ 48 ໝູ່ບ້ານ ແລ້ວກະການນຳພັກລັດນະຄອນຫຼວງ ແລະ ການນຳຂັ້ນສູນກາງກໍມາຮ່ວມ. ຂ້າພະເຈົ້າໃນນາມປະທານບໍລິສັດເພັດບັນດິດກໍ່ສ້າງ ທີ່ໄດ້ຮັບສຳປະທານຕັ້ງແຕ່ 450 ປີມາຮອດປັດຈຸບັນ ກະໄດ້ຄ້ຳຊູເນາະ ເລື່ອງທາດຫຼວງ ແລ້ວກະຮີດ 12 ຄອງ 14 ຮີດນີ້ຄວາມຈຽງມາຕະຫຼອດ ກະບໍ່ເຄີຍໄດ້ ທຸກປີກະໄດ້ເຮັດມາ ແລ້ວກະມີຜົນດີຕໍ່ປະຊາຊົນ ກະຄືຝົນກະຕົກຖືກຕາມລະດູເນາະ ແລ້ວກະບໍ່ມີອັກຄີໄພຕໍ່ບ້ານເຮົາ ແລ້ວກະຮອດປີໃໝ່ທີ່ຊິມາເຖິງນີ້ ຂ້າພະເຈົ້າກໍໃນນາມປະຊາຊົນເນາະ ນະຄອນຫຼວງ ແລ້ວກະເມືອງໄຊເສດຖາແດ່ ໃນທົ່ວປະເທດ ກໍຂໍອວຍພອນໃຫ້ການນຳພັກລັດ ທະຫານ ຕຳຫຼວດ ທຸກກະຊວງທີ່ເພິ່ນບໍ່ໄດ້ມາຮ່ວມນຳເຮົາໃນມື້ນີ້ ກໍຂໍໃຫ້ພວກທ່ານມີອາຍຸໝັ້ນຂວັນຍືນ ສຸກກາຍສຸກໃຈ ແລ້ວກະນຳພາປະເທດຊາດໃຫ້ຈະເລີນຮຸ່ງເຮືອງ ນຳພາພະອາຈານທຸກອົງ ປະທານ ອພສ ທຸກອົງທີ່ມາຮ່ວມ 30 ອົງໃນມື້ນີ້ ກໍຂໍໃຫ້ເພິ່ນນຳພາສາສະໜາຂອງເຮົາ ທີ່ວ່າໄດ້ສ້າງມາໄດ້ 2500 ປີ ກໍຂໍໃຫ້ເພິ່ນນຳພາສາສະໜາຕໍ່ໄປ. ໃນວັນທີ 15 ເມສາ ເຊິ່ງເປັນມື້ທີສອງຂອງການສະເຫຼີມສະຫຼອງບຸນປີໃໝ່ລາວ ເປັນມື້ເນົາ ໂດຍປະຊາຊົນຕາມຄວາມເຊື່ອກັນວ່າ ໃນມື້ວັນເນົານີ້ເປັນມື້ທີ່ຢູ່ລະຫວ່າງກາງຂອງປີເກົ່າ ແລະ ປີໃໝ່. ເຊິ່ງມື້ດັ່ງກ່າວນີ້ສ່ວນຫຼາຍແມ່ນຖືເອົາເປັນວັນພັກຜ່ອນ ແລະ ນິຍົມກັນທຳບຸນຕັກບາດ ຖວາຍສັງຄະທານແດ່ພະສົງສາມະເນນ. ບາງຄົນກໍນິຍົມກັນປ່ອຍສັດ ເຊັ່ນ ການປ່ອຍນົກ, ປ່ອຍປາ ແລະ ສັດອື່ນໆ ຕາມຄວາມເຊື່ອຂອງໃຜລາວ. ປີນີ້ວັນເນົາແມ່ນຖືກກັບມື້ແຮມ 13 ຄ່ຳ ເດືອນ 5 ລາວ, ກົງກັບວັນພຸດ ວັນທີ 15 ເມສາ 2026. ພັນຕີ ວຽງສະຫວັນ ກິດຕິສັກ ຮອງຫົວໜ້າຈະລາຈອນເມືອງນາຊາຍທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບຄວາມພ້ອມໃນການຮັບມື ແລະ ຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ທາງດ້ານການສັນຈອນໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ເພື່ອຮັບປະກັນຄວາມປອດໄພໃນການສັນຈອນຕາມທ້ອງຖະໜົນຫຼວງ ໃນໄລຍະສະຫຼອງບຸນປີໃໝ່ລາວ ພ.ສ. 2569 ພະແນກຕຳຫຼວດຈະລາຈອນເມືອງນາຊາຍທອງ ໄດ້ກະກຽມຄວາມພ້ອມຢ່າງເຕັມທີ່ ໂດຍໄດ້ຈັດວາງກຳລັງເຈົ້າໜ້າທີ່ລົງປະຈຳການຢູ່ຕາມປ້ອມ ແລະ ຈຸດສຳຄັນຕ່າງໆ ຕະຫຼອດ 24 ຊົ່ວໂມງ ເພື່ອອຳນວຍຄວາມສະດວກ, ຈັດສັນລະບຽບການສັນຈອນ ແລະ ສະກັດກັ້ນການເກີດອຸບັດຕິເຫດຢ່າງເຂັ້ມງວດ ມາຕັ້ງແຕ່ວັນທີ 12 ເມສາເປັນຕົ້ນມາ. ຕັ້ງດ່ານກວດກາດ້ານເຕັກນິກ ແລະ ເອກະສານລົດຂອງຜູ້ຂັບຂີ່, ທັງອຳນວຍຄວາມສະດວກໃຫ້ຜູ້ຂັບຂີ່ ເພື່ອຫຼຸດຜ່ອນການເກີດອຸບັດຕິເຫດ. ໃນໄລຍະຜ່ານມາ ຍັງບໍ່ທັນພົບການເກີດກໍລະນີທີ່ຮ້າຍແຮງ ເປັນຕົ້ນແມ່ນການເມົາແລ້ວຂັບ, ມີພຽງແຕ່ກໍລະນີທີ່ບໍ່ຖືເອກະສານ ຫຼືວ່າໃບຂັບຂີ່ ແລະ ບໍ່ໃສ່ໝວກກັນກະທົບເທົ່ານັ້ນ. ນັກຂັບຂີ່ກໍຖືວ່າກວດກາໄປນີ້ກໍຖືວ່າບໍ່ທັນພົບເຫັນກໍລະນີໃດທີ່ວ່າຜິດລະບຽບຮ້າຍແຮງ ທີ່ເປັນການດື່ມແລ້ວຂັບບໍ ອັນນັ້ນນີ້ກໍຍັງບໍ່ທັນເຫັນເນາະ. ເພາະແຕ່ເຮົາກໍໄດ້ກວດກາກັນໄປຕາມປົກກະຕິນີ້ ປະຕິບັດຕາມແຜນຂອງພະແນກຈະລາຈອນນະຄອນຫຼວງ ກໍຄືກອງບັນຊາການ ປກສ ເມືອງນາຊາຍທອງນີ້ເນາະ ຖືວ່າສະພາບນີ້ກໍຍັງປົກກະຕິ ຖືວ່າບໍ່ມີສະພາບຫຍັງຮ້າຍແຮງເກີດຂຶ້ນເນາະ. ສະເພາະອຸບັດຕິເຫດໃນຂອບເຂດເມືອງເຮົາຮັບຜິດຊອບ ຊ່ວງໄລຍະເຮົາເຮັດບຸນ ເຮົາປ້ອງກັນບຸນປີໃໝ່ມານີ້ ແຕ່ວ່າເກີດຂຶ້ນນີ້ມີລາຍໜຶ່ງເນາະ ມີລົດຈັກຕຳກັບລົດກະບະຢູ່ເຂດບ້ານດົງບອງຫັ້ນເນາະ ເຮັດໃຫ້ຜູ້ຂັບຂີ່ໄດ້ຮັບບາດເຈັບສົມຄວນນີ້ໜຶ່ງຄົນ ພາຫະນະເປ່ເພສົມຄວນນີ້ສອງຄັນເນາະ. ໃນໂອກາດນີ້ ຊ່ວງໄລຍະບຸນປ້ອງກັນປີໃໝ່ນີ້ ຂ້າພະເຈົ້າຂໍຝາກເຖິງນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນມາຫຼິ້ນບຸນປີໃໝ່ຢູ່ ສປປ ລາວນີ້ ຂໍໃຫ້ປະຕິບັດກົດລະບຽບຈະລາຈອນ ປະຕິບັດຕາມປ້າຍກຳນົດຂອງໂຄງການກຳນົດໃຫ້ຫັ້ນເນາະ ໃຫ້ມີສະຕິລະວັງຕົວໃນການຂັບຂີ່ ຫຼີກລ່ຽງການດື່ມແລ້ວຂັບຫັ້ນ ເພື່ອຫຼີກລ່ຽງຕໍ່ການເກີດອຸບັດຕິເຫດ. ສະເພາະເມືອງນາຊາຍທອງ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ມາຮອດວັນທີ 14 ເມສາ, ສະພາບການເກີດອຸບັດຕິເຫດຢູ່ພາຍໃນເມືອງມີພຽງແຕ່ໜຶ່ງລາຍ, ມີຜູ້ບາດເຈັບເລັກນ້ອຍ. ໂອກາດນີ້, ທ່ານຮອງຫົວໜ້າຈະລາຈອນເມືອງນາຊາຍທອງ ໄດ້ຮຽກຮ້ອງມາຍັງຜູ້ຂັບຂີ່, ກໍຄືພໍ່ແມ່ປະຊາຊົນທຸກພາກສ່ວນ, ຈົ່ງພ້ອມກັນຍົກສູງສະຕິເຄົາລົບກົດລະບຽບຈະລາຈອນຢ່າງເຂັ້ມງວດ. ຖ້າດື່ມສິ່ງມຶນເມົາແລ້ວ, ຫ້າມຂັບຂີ່ເດັດຂາດ, ເພື່ອຮ່ວມກັນຫຼຸດຜ່ອນສະຖິຕິການເກີດອຸບັດຕິເຫດ, ການບາດເຈັບ ແລະ ການສູນເສຍຊີວິດໃຫ້ຫຼຸດລົງ, ເພື່ອເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວໃນປີນີ້ ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ 100 ສ່ວນ 100. ມາເບິ່ງບັນຍາກາດການຊື້ຂາຍເຄື່ອງຂອງມວນຊົນ, ໂດຍໃນມື້ເນົາ ການຊື້ຂາຍເຄື່ອງຫຼິ້ນບຸນປີໃໝ່ ຢູ່ຕາມແຄມສອງຟາກທາງຫຼາຍແຫ່ງ ກໍມີມວນຊົນໄປຈັບຈ່າຍຊື້ເຄື່ອງຫຼິ້ນບຸນປີໃໝ່, ບໍ່ວ່າຈະເປັນປະເພດໝວກ, ຖົງກັນນ້ຳ ແລະ ກໍເຄື່ອງຫົດສົງພະ. ການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ປີນີ້ແມ່ນທ່າມກາງບັນຍາກາດຮ້ອນອົບເອົ້າຫຼາຍ. ສັງເກດເຫັນວ່າບັນດາຮ້ານຂາຍເຄື່ອງຕາມແຄມທາງ ບ້ານໂພນຕ້ອງ ຈອມມະນີ ຫາບ້ານສີວິໄລ ຄຳຮຸ່ງ ແມ່ນໄດ້ນຳເອົາສິນຄ້າປະເພດຕ່າງໆມາວາງຂາຍ, ໂດຍສະເພາະເຄື່ອງນຸ່ງຖື, ໝວກ, ຖົງກັນນ້ຳ, ອຸປະກອນຫົດສົງພະ ແລະ ອື່ນໆ. ຈາກການໃຫ້ສຳພາດ, ແມ່ຄ້າຫຼາຍທ່ານໄດ້ໃຫ້ຮູ້ວ່າ ບັນຍາກາດການຊື້ຂາຍປີນີ້ບໍ່ຄ່ອຍຄຶກຄື້ນປານໃດ, ອາດເປັນເພາະສະພາບເສດຖະກິດ, ຄ່າຄອງຊີບສູງ. ສິ່ງທີ່ປະຊາຊົນຈັບຈ່າຍສ່ວນຫຼາຍເປັນສິ່ງຂອງທີ່ຈຳເປັນ ເຊັ່ນ ໝວກ, ຖົງກັນນ້ຳ ແລະ ເຄື່ອງສົງພະ. ປີນີ້ມາຂາຍເຄື່ອງຢູ່ແຖວໂທລະພາບວິທະຍຸ, ຂາຍກ່ຽວກັບຄຸ, ໝວກ, ຖົງກັນນ້ຳ. ເຮົາສ່ວນຫຼາຍເຮົາຈະເນັ້ນເຄື່ອງອັນສົງພະ ແລ້ວກະເປັນໝວກ ເພາະອາກາດບ້ານເຮົາມັນຮ້ອນ ແລ້ວກະແວ່ນຕາ. ດ້ານລາຄາ, ຈາກການສອບຖາມເຫັນວ່າ ປີນີ້ລາຄາສິນຄ້າຈະມີລາຄາເພີ່ມຂຶ້ນຈາກປີຜ່ານມາ, ຂຶ້ນກັບອັດຕາຂຶ້ນລົງຂອງເງິນ ແລະ ສິນຄ້າສ່ວນຫຼາຍແມ່ນນຳເຂົ້າ. ສະນັ້ນ, ລາຄາຈິງຈຶ່ງມີການເໜັງຕີງໄປນຳອັດຕາເງິນເຟີ້. ບ້ານເຮົາມັນຜະລິດຫຍັງບໍ່ໄດ້ເນາະ, ຕ້ອງນຳເຂົ້າ, ຕ້ອງອີງໃສ່ອັດຕາແລກປ່ຽນຫັ້ນນະ. ເຮົາຊື້ແພງ, ເຮົາກໍຕ້ອງໄດ້ຂາຍແພງຂຶ້ນໜ້ອຍໜຶ່ງເພື່ອຄວາມຢູ່ລອດຂອງເຮົາຫັ້ນນະ. ກໍຝາກເຖິງລູກຫຼານຜູ້ທີ່ວ່າເກີດໃໝ່ໃຫຍ່ລຸນນະ, ການໄປຫຼິ້ນໄປທ່ຽວນີ້ກໍໃຫ້ຄຳນຶງເຖິງຄວາມປອດໄພເນາະ, ບໍ່ໃຫ້ດື່ມສິ່ງມຶນເມົາແລ້ວຂັບລົດເນາະ, ເພື່ອຫຼຸດຜ່ອນອຸບັດຕິເຫດນະ, ເພື່ອຮັກສາຊີວິດຂອງເຮົາເອງຫັ້ນແຫຼະໄປ. ຄັນຖ້າເຮົາເປັນຫຍັງມາແລ້ວ ເສດຖະກິດມັນກໍຍ່ຳແຍ່ຢູ່ແລ້ວຫັ້ນນະ, ຕ້ອງໄດ້ເສຍເງິນຮັກສາເຮົາເອງບໍ່ ຫຼືວ່າເຖິງຂັ້ນເສຍຊີວິດຊິຫຍັງໄປຫັ້ນນະ. ອັນນີ້ກໍຝາກໃຫ້ລູກໃຫ້ຫຼານຫຼິ້ນພໍປະມານ ໃຫ້ມັນມ່ວນມັນຊື່ນ. ປັດຈຸບັນການຊື້ຂາຍມີຫຼາຍທາງເລືອກ, ນອກຈາກການຂາຍໜ້າຮ້ານແລ້ວ, ຍັງມີການຂາຍຜ່ານທາງອອນລາຍ ເປັນທາງເລືອກໃຫ້ແກ່ລູກຄ້າຈັບຈ່າຍຊື້ຂາຍ ແລະ ບາງເຂດອາດຄຶກຄື້ນຂາຍດີ ແລະ ບາງເຂດກໍບໍ່ປານໃດ, ປະປົນກັນໄປ. ທີ່ສຳຄັນ, ການຈັບຈ່າຍຄວນຄຳນຶງເຖິງລາຍໄດ້ຕື່ມອີກ ເພື່ອການນຳໃຊ້ຊີວິດທີ່ເໝາະສົມ. ທ່ານຜູ້ຊົມ, ວັນສັງຂານຂຶ້ນ ຫຼື ມື້ປີໃໝ່ ເປັນມື້ທຳອິດຂອງປີໃໝ່ລາວ, ມື້ແຫ່ງຄວາມສຸກ, ຄວາມຫວັງ ແລະ ສິລິມົງຄຸນ, ເປັນການເລີ່ມຕົ້ນສິ່ງໃໝ່ໆ ແລະ ມີຄວາມໝາຍສຳຄັນທາງດ້ານຈິດໃຈ ແລະ ວັດທະນະທຳ. ມື້ທີສາມຂອງການສະເຫຼີມສະຫຼອງບຸນປີໃໝ່ລາວ ຫຼື ບຸນກຸດສົງການ, ໂດຍມື້ທີສາມນິຍົມເອີ້ນກັນວ່າ ມື້ສັງຂານຂຶ້ນ, ເປັນມື້ທຳອິດຂອງປີໃໝ່ລາວ ພຸດທະສັກກະລາດ 2569. ໂດຍໃນມື້ນີ້ ກິດຈະກຳສ່ວນໃຫຍ່ກໍມີພິທີບາສີສູ່ຂວັນ, ຜູກຂໍ້ຕໍ່ແຂນ ເພື່ອຂໍພອນເຊິ່ງກັນແລະກັນ. ພ້ອມກັນນີ້ກໍຈັດພິທີແຕ່ງຂັນວາງດອກໄມ້ທຽນຫອມ, ນ້ຳອົບນ້ຳຫອມ, ພ້ອມວັດຖຸປັດໄຈຕາມສັດທາຂອງໃຜລາວ ເພື່ອເຮັດຂໍສົມມາ ແລະ ຫົດສົງພາຍໃນຄອບຄົວ, ໂດຍສະເພາະແມ່ນສົມມາຜູ້ເຖົ້າຜູ້ແກ່ ຜູ້ທີ່ມີບຸນຄຸນ ເພື່ອຂໍພອນໃຫ້ຕົນ ແລະ ຄອບຄົວ ໃຫ້ມີຄວາມສຸກຄວາມຈະເລີນຕາມຄວາມເຊື່ອ ແລະ ປະຕິບັດກັນມາດົນນານ. ເນື່ອງດ້ວຍປີນີ້ສັງຂານຂຶ້ນ ກົງກັບວັນພະຫັດ ວັນທີ 16 ປີພຸດທະສັກກະລາດ 2568 ປີຄຣິສຕະສັກກະລາດ 2026 ແລະ ຈຸລະສັກກະລາດເພິ່ນຈະປ່ຽນ 1388 ຖືວ່າມື້ຂຶ້ນປີໃໝ່. ໂດຍສະເພາະມື້ຂຶ້ນນີ້ຄືເລີ່ມຕົ້ນປີຈຸລະສັກກະລາດໃໝ່. ພະສົງອົງຄະເຈົ້າເພິ່ນກໍຈະນິມົນເອົາວັດຖຸມົງຄຸນພະພຸດທະຮູບອົງສັກສິດຂຶ້ນສູ່ແທ່ນ ຫຼັງຈາກຫົດສົງຕັ້ງແຕ່ສັງຂານລ່ວງ, ວັນເນົາ ແລະ ສັງຂານຂຶ້ນເນາະ ອັນນີ້ ແລະ ບາງບ່ອນກໍເຮັດຕົບພະທາດຊາຍມື້ນັ້ນເລີຍ. ອັນນີ້ຖືວ່າເປັນບາລະມີ. ໂດຍສະເພາະອອກຕົນຍາດໂຍມຕາມຮີດຄອງປະເພນີນັ້ນ ກໍຄືເພິ່ນນິຍົມເຮັດຜູກແຂນອວຍພອນໄຊຜູ້ເຖົ້າຜູ້ແກ່, ມີໝາກເບັງ, ມີດອກໄມ້, ມີຂັນຫ້າ ສົມມາຄາລະວະຜູ້ເຖົ້າຜູ້ແກ່ ອວຍພອນໄຊໃນປີນັ້ນ ຂໍໃຫ້ໂຊກໃຫ້ໄຊ ໃຫ້ຄ້ຳໃຫ້ຄູນ. ໂດຍສະເພາະການເຮັດບຸນປີໃໝ່ນີ້ ອອກຕົນໂຍມທ່ານທັງຫຼາຍ ໃຫ້ຖືຄະຕິວ່າເຮົານັ້ນໃຫ້ອະໄພເຊິ່ງກັນແລະກັນ, ບໍ່ເກັບຈາກຄວາມເກົ່າທີ່ຜ່ານມາ, ບໍ່ຖືສາຫາຄວາມເຊິ່ງກັນແລະກັນ. ແລະ ອາດຕະມາກໍຂໍອວຍພອນໄຊປະເສີດມາຍັງການນຳພັກລັດ, ຜູ້ນຳພັກລັດ, ພະນັກງານ, ທະຫານ, ຕຳຫຼວດ ທຸກຂັ້ນ, ທຸກຊັ້ນຄົນ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດກໍດີ, ຂໍໃຫ້ມີຄວາມສຸກກາຍສະບາຍໃຈ, ຊີວິດຮຸ່ງເຮືອງຕະຫຼອດປີຕະຫຼອດໄປ. ຂໍຝາກກອນວ່າ ຊີວິດອາຍຸຂໍຍືນຍາວໝັ້ນ 100 ຂວບພະວັນສາ, ວັນນະສີສົດໃສດັ່ງພະຈັນເພັງແຈ້ງ, ສຸກຂໍໃຫ້ມີສຸກລົ້ນໂລຄາເຮືອນຮ່າງ, ພະລະແຂງຂຶ່ນເຂັ້ມເໝືອນຊ້າງໝື່ນໂຕ ທຸກທ່ານທຸກຄົນດ້ວຍເທີ້ນ. ສະບາຍດີປີໃໝ່ລາວ. ບຸນປີໃໝ່ລາວ ຫຼື ບຸນກຸດສົງການໃນທຸກໆປີ ບໍ່ພຽງແຕ່ເປັນການຫຼິ້ນນ້ຳເທົ່ານັ້ນ, ຫາກຍັງເປັນການເຕົ້າໂຮມຄົນໃນຄອບຄົວ ແລະ ເປັນການສືບສານປະເພນີອັນດີງາມ ພ້ອມກັນຕ້ອນຮັບປີໃໝ່. ສະແດງໃຫ້ເຫັນເຖິງຄຸນຄ່າວັດທະນະທຳ ແລະ ຄວາມສາມັກຄີຂອງປະຊາຊົນລາວ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ຕື່ມ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທ່ານຜູ້ຊົມ, ຕາມການລາຍງານຂອງໂຮງໝໍມິດຕະພາບໃຫ້ຮູ້ວ່າ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ນັບແຕ່ວັນທີ 11 ຫາ 16 ເມສາ 2026 ມີຄົນເຈັບຈາກອຸບັດຕິເຫດເຂົ້າມາປິ່ນປົວເຖິງ 300 ກວ່າກໍລະນີ, ເຂົ້າ ICU ແປດກໍລະນີ ແລະ ເສຍຊີວິດໜຶ່ງກໍລະນີ. ຖ້າທຽບໃສ່ໃນປີຜ່ານມາແມ່ນມີຈຳນວນເພີ່ມຂຶ້ນ. ຕາມການລາຍງານຂອງໂຮງໝໍມິດຕະພາບໃນວັນທີ 17 ເມສາ 2026 ກ່ຽວກັບຄົນເຈັບທີ່ເຂົ້າມາປິ່ນປົວຢູ່ໂຮງໝໍ, ໂດຍສະເພາະແມ່ນຄົນເຈັບທີ່ເກີດຈາກອຸບັດຕິເຫດ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ແມ່ນເຫັນວ່າມີຈຳນວນເພີ່ມຂຶ້ນຖ້າທຽບໃສ່ປີຜ່ານມາ. ນັບແຕ່ວັນທີ 11 ຫາ 16 ເມສາ 2026 ມີຄົນເຈັບເຂົ້າມາກວດທັງໝົດ 1,000 ກວ່າກໍລະນີ, ໃນນີ້ກະທົບລວມ 500 ກວ່າກໍລະນີ, ຄົນເຈັບອຸບັດຕິເຫດທາງທ້ອງຖະໜົນ 300 ກວ່າກໍລະນີ, ເປັນຍິງເກືອບ 100 ກໍລະນີ, ເຂົ້ານອນປິ່ນປົວ 68 ກໍລະນີ, ເຈັບໜັກເຂົ້າ ICU ແປດກໍລະນີ ແລະ ໃນນັ້ນມີຜູ້ເສຍຊີວິດໜຶ່ງກໍລະນີ. ພ້ອມນີ້ຍັງໄດ້ກວດເຫັນວ່າກໍລະນີຄົນທີ່ໃຊ້ສານເບື່ອເມົາເຂົ້າມາປິ່ນປົວມີເຖິງ 16 ກໍລະນີ, ເຊິ່ງເປັນສິ່ງທີ່ອັນຕະລາຍຕໍ່ສຸຂະພາບ. ກໍຕໍ່ກັບສະພາບດັ່ງກ່າວນີ້, ແພດໝໍພະຍາບານກໍໄດ້ພະຍາຍາມ ໄດ້ສຸມໃສ່ທຸກກຳລັງແຮງເພື່ອຊ່ວຍກູ້ເອົາຊີວິດຄົນເຈັບ ແລະ ເປັນສິ່ງທີ່ທ້າທາຍໃນການປະຕິບັດໜ້າທີ່ຂອງບັນດາແພດໝໍ. ດ້ວຍຄວາມເປັນຫ່ວງຕໍ່ສຸຂະພາບຂອງປະຊາຊົນ ແລະ ກໍເປັນສິ່ງທີ່ບໍ່ເພິ່ງປາດຖະໜາທີ່ເກີດຂຶ້ນ ຄຽງຄູ່ກັບໄລຍະເວລາມ່ວນຊື່ນ ເພື່ອສະເຫຼີມສະຫຼອງບຸນປີໃໝ່ລາວ. ສະນັ້ນ, ທຸກຄົນຄວນມີສະຕິຫຼາຍຂຶ້ນໃນການໃຊ້ຊີວິດ, ໂດຍສະເພາະການໃຊ້ລົດໃຊ້ຖະໜົນ, ດື່ມແລ້ວ, ມຶນເມົາແລ້ວກໍບໍ່ຄວນຂັບຂີ່ ແລະ ບໍ່ຄວນໃຊ້ສານເບື່ອເມົາ ເປັນການອັນຕະລາຍເຖິງແກ່ຊີວິດ. ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ໄດ້ມີການສະເຫຼີມສະຫຼອງບຸນປີໃໝ່ລາວໃນປີ ພ.ສ. 2569 ເປັນເວລາ 3 ມື້ ແຕ່ວັນທີ 14 15 ແລະ 16 ມາຮອດເຊົ້າວັນທີ 17 ເມສາ 2026 ຕັ້ງແຕ່ເຊົ້າໆ ພະນັກງານກໍຄືເຈົ້າໜ້າທີ່ທີ່ກ່ຽວຂ້ອງ ແລະ ປະຊາຊົນ ກໍໄດ້ເລັ່ງລົງມືໃນການມ້ຽນມັດ ປັດກວາດເກັບມ້ຽນຂີ້ເຫຍື້ອ ແລະ ທຳຄວາມສະອາດເສັ້ນທາງຕ່າງໆ ໂດຍສະເພາະເສັ້ນທາງທີ່ໄດ້ມີການຈັດງານສະເຫຼີມສະຫຼອງຢ່າງຍິ່ງໃຫຍ່ ບໍ່ວ່າຈະເປັນເຂດສີຫອມ ແລະ ເຂດແຄມຂອງທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຈາກການສັງເກດເຫັນໃນວັນທີ 17 ເມສາ 2026 ພົບວ່າຢູ່ເຂດສີຫອມ, ແຄ ແຄມຂອງ ເຂດທ່າວັດຈັນ, ໂດຍສະເພາະແມ່ນຕາມຖະໜົນສາມແສນໄທ, ຖະໜົນສີຫອມ, ຖະໜົນຂຸນບູລົມ, ຖະໜົນເຈົ້າຟ້າງົມ, ຖະໜົນແຫ່ງບຸນ, ຖະໜົນເຈົ້າອະນຸ ແລະ ວັດວາອາຮາມຕ່າງໆ, ເຊິ່ງເປັນໜຶ່ງໃນຈຸດໃຈກາງຂອງການສະເຫຼີມສະຫຼອງບຸນປີໃໝ່ລາວ, ໄດ້ມີການວາງຖັງ ແລະ ຖົງດຳໃສ່ຂີ້ເຫຍື້ອຈຳນວນຫຼາຍຢູ່ຕາມແຄມທາງ. ສະພາບການດັ່ງກ່າວສະແດງໃຫ້ເຫັນເຖິງປະລິມານຂີ້ເຫຍື້ອທີ່ເກີດຂຶ້ນຢ່າງຫຼວງຫຼາຍພາຍຫຼັງການຈັດງານ. ເຖິງຢ່າງໃດກໍຕາມ, ສິ່ງທີ່ໜ້າຊົມເຊີຍກໍຄື ມີພະນັກງານອະນາໄມ, ໜ່ວຍອາສາສະໝັກ, ຫົວໜ່ວຍທຸລະກິດ ແລະ ປະຊາຊົນທີ່ອາໄສຢູ່ຕາມແຄມທາງ ຮ່ວມກັນເຮັດອະນາໄມ ທີ່ສະແດງໃຫ້ເຫັນເຖິງຄວາມຕື່ນຕົວສູງໃນການຮ່ວມແຮງຮ່ວມໃຈກັນເກັບກວາດຂີ້ເຫຍື້ອ ແລະ ລ້າງອະນາໄມບໍລິເວນດັ່ງກ່າວ. ຄວາມພະຍາຍາມຮ່ວມກັນນີ້ມີຄວາມສຳຄັນຢ່າງຍິ່ງ ເພື່ອຟື້ນຟູສະພາບແວດລ້ອມໃຫ້ກັບຄືນສູ່ຄວາມສະອາດ ແລະ ເປັນລະບຽບຮຽບຮ້ອຍໂດຍໄວ, ເຊິ່ງສະແດງໃຫ້ເຫັນເຖິງຈິດສຳນຶກທີ່ດີຕໍ່ສັງຄົມ ແລະ ສິ່ງແວດລ້ອມ. ພະນັກງານອະນາໄມຫຼາຍທ່ານໄດ້ກ່າວເປັນສຽງດຽວກັນວ່າ ປີນີ້ຂີ້ເຫຍື້ອຫຼາຍກວ່າປີຜ່ານມາ ເພາະວ່າຄົນມາຫຼິ້ນບຸນປີໃໝ່ຫຼາຍ. ພະນັກງານທຸກຄົນຈຶ່ງໄດ້ເລີ່ມເກັບກວາດຕັ້ງແຕ່ເຊົ້າຂອງວັນທີ 17 ເມສາ ເພື່ອໃຫ້ເສັ້ນທາງກັບມາສະອາດໄວທີ່ສຸດ. ມັນເປັນວຽກທີ່ໜັກ, ແຕ່ກໍພູມໃຈທີ່ໄດ້ເຮັດໃຫ້ເສັ້ນທາງ ກໍຄືຕົວເມືອງກັບມາສະອາດ, ສວຍງາມ. ເມືອງຈັນທະບູລີກໍໄດ້ກຽມແຜນການເກັບມ້ຽນຂີ້ເຫຍື້ອຫຼັງບຸນປີໃໝ່ລາວ, ໂດຍໄດ້ຈັດເພີ່ມຈຳນວນພະນັກງານ ແລະ ລົດເກັບມ້ຽນຂີ້ເຫຍື້ອ ເພື່ອຮັບມືກັບປະລິມານຂີ້ເຫຍື້ອທີ່ເພີ່ມຂຶ້ນ. ການເກັບກູ້ຂີ້ເຫຍື້ອຫຼັງບຸນປີໃໝ່ລາວ ເປັນສິ່ງທີ່ຈຳເປັນເພື່ອຮັກສາຄວາມສະອາດຂອງຕົວເມືອງ ແລະ ສຸຂະພາບຂອງປະຊາຊົນ. ພ້ອມກັນນັ້ນ, ຍັງເປັນການສະແດງໃຫ້ເຫັນເຖິງຄວາມຮັບຜິດຊອບຕໍ່ສັງຄົມ ແລະ ສິ່ງແວດລ້ອມຂອງທຸກພາກສ່ວນ. ວັນທີ 16 ເມສາ 2026 ເປັນມື້ທີສາມຂອງບຸນປີໃໝ່ລາວ ທີ່ເອີ້ນກັນວ່າວັນສັງຂານຂຶ້ນ. ປະຊາຊົນລາວຍັງໄດ້ຮ່ວມກັນສະເຫຼີມສະຫຼອງບຸນປີໃໝ່, ຮັກສາໄດ້ຮີດຄອງປະເພນີອັນດີງາມ, ໂດຍສະເພາະຢູ່ທີ່ນະຄອນຫຼວງວຽງຈັນ, ມວນຊົນຈຳນວນຫຼວງຫຼາຍໄດ້ເຂົ້າຮ່ວມກິດຈະກຳຕ່າງໆ ທີ່ຈັດຢູ່ຕາມວັດວາອາຮາມ. ໃນວັນທີ 16 ເມສານີ້, ປະຊາຊົນລາວທົ່ວປະເທດຍັງພ້ອມກັນສະເຫຼີມສະຫຼອງວັນສັງຂານຂຶ້ນຢ່າງຄຶກຄື້ນ, ເຊິ່ງເປັນມື້ສຳຄັນທີ່ສຸດໃນງານບຸນປະເພນີລາວ ຫຼື ກຸດສົງການ. ວັນສັງຂານຂຶ້ນຖືເປັນວັນເລີ່ມຕົ້ນຂອງສັກກະລາດໃໝ່, ຈຸລະສັກກະລາດ 1388 ທີ່ເຕັມໄປດ້ວຍພິທີກຳທາງສາສະໜາ ແລະ ປະເພນີອັນດີງາມ. ເພື່ອເປັນການຕ້ອນຮັບປີໃໝ່ພ້ອມເປັນສິລິມົງຄຸນ, ບັນຍາກາດໃນຕອນເຊົ້າຂອງວັນສັງຂານຂຶ້ນເຕັມໄປດ້ວຍຄວາມເບີກບານມ່ວນຊື່ນ, ປະຊາຊົນຈຳນວນຫຼວງຫຼາຍໄດ້ພາກັນນຸ່ງຖືຊຸດໄໝລາວທີ່ສວຍງາມ, ເຂົ້າຮ່ວມພິທີຕັກບາດຢູ່ຕາມວັດວາອາຮາມແຫ່ງຕ່າງໆ ເພື່ອເປັນການສ້າງບຸນສ້າງກຸສົນ ແລະ ຂໍພອນໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນຕະຫຼອດປີໃໝ່. ພາຍຫຼັງມີພິທີຕັກບາດແລ້ວ, ຍັງມີການຈັດພິທີບາສີສູ່ຂວັນໃຫ້ແກ່ພະສົງສາມະເນນ ແລະ ຜູ້ອາວຸໂສ ເພື່ອເປັນການຂໍພອນ ແລະ ເຊື່ອມສາຍສຳພັນອັນດີງາມ. ນາງ ປາ ວົງສະແຫວງ, ປະຊາຊົນບ້ານຫ້ວຍຫົງ, ເມືອງຈັນທະບູລີ, ໄດ້ເຂົ້າຮ່ວມພິທີຕັກບາດຢູ່ວັດຈະເລີນໄຊ ບ້ານຫ້ວຍຫົງ, ເຊິ່ງໄດ້ກ່າວດ້ວຍໃບໜ້າຍິ້ມແຍ້ມແຈ່ມໃສວ່າ, ວັນສັງຂານຂຶ້ນເປັນວັນທີ່ຄົນລາວໃຫ້ຄວາມສຳຄັນຫຼາຍ, ເພາະເປັນການເລີ່ມຕົ້ນສິ່ງໃໝ່ໆ ແລະ ເປັນໂອກາດດີທີ່ໄດ້ມາຕັກບາດແຕ່ເຊົ້າ. ຫວັງວ່າປີໃໝ່ນີ້ຈະມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຂໍໃຫ້ທຸກຄົນໃນຄອບຄົວມີສຸຂະພາບທີ່ແຂງແຮງ. ມື້ນີ້ເນາະ ພວກຂ້າພະເຈົ້າທັງສາມ ຖືວ່າພ້ອມດ້ວຍໝູ່ຄູ່ຍາດຕິພີ່ນ້ອງມາໃສ່ບາດໃນມື້ຂຶ້ນປີໃໝ່ນີ້ເນາະ ກໍຂໍພາວະນາ ແລະ ອວຍພອນໃຫ້ ຖືວ່າຂ້ານ້ອຍພ້ອມດ້ວຍຄອບຄົວ ໝູ່ຄູ່ຍາດຕິພີ່ນ້ອງ ມີສຸຂະພາບແຂງແຮງ, ມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຄອບຄົວນະ. ຂໍໃຫ້ເປັນປີທີ່ມີແຕ່ສຽງຫົວ ແລະ ຮອຍຍິ້ມ ແລະ ກໍຂໍໃຫ້ຈະເລີນກ້າວໜ້າໃນໜ້າທີ່ການງານເນາະ, ປາສະຈາກອຸປະສັກທັງປວງ, ຂໍໃຫ້ຢູ່ເຢັນເປັນສຸກຕະຫຼອດປີຕະຫຼອດໄປ. ນອກຈາກກິດຈະກຳທາງສາສະໜາແລ້ວ, ປະຊາຊົນຍັງໄດ້ສືບຕໍ່ປະເພນີສົງພະພຸດທະຮູບດ້ວຍນ້ຳອົບນ້ຳຫອມ ແລະ ດອກໄມ້ ເພື່ອເປັນການຊຳລະລ້າງສິ່ງທີ່ບໍ່ດີອອກໄປ ແລະ ຕ້ອນຮັບສິ່ງໃໝ່ໆເຂົ້າມາ. ວັນສັງຂານຂຶ້ນບໍ່ພຽງແຕ່ເປັນວັນພັກຜ່ອນເທົ່ານັ້ນ, ແຕ່ຍັງເປັນວັນທີ່ສະແດງເຖິງຄວາມສາມັກຄີ ແລະ ການສືບທອດວັດທະນະທຳອັນດີງາມຂອງຊາດລາວ. ໃນຖານະທີ່ເປັນຄົນລາວທີ່ມີວັດທະນະທຳປະເພນີອັນຫຼາກຫຼາຍນີ້, ເຮົາກໍຈະໄດ້ເຮັດ ສິ່ງທີ່ຄືການເຄົາລົບບູຊາ ດ້ວຍການນຳພະລົງມາຫົດສົງ ເນື່ອງໃນໂອກາດປີໃໝ່ຟ້າໃໝ່ ສອງມາແລ້ວກະໄດ້ຫົດສົງຂໍບຸນຂໍຄຸນຜູ້ມີພະຄຸນ ໂດຍສະເພາະພໍ່ແມ່ປູ່ຍ່າຕາຍາຍ ຜູ້ເຖົ້າຜູ້ແກ່. ຫຼັງຈາກນັ້ນເຮົາກະມ່ວນຊື່ນຕາມຮີດຄອງປະເພນີອັນດີອັນງາມເຮົາ ແລະກະຕາມ ແລະສິ່ງທີ່ດີທີ່ງາມເຫຼົ່ານັ້ນ ເຮົາກໍຕ້ອງມີສະຕິໃນການດຳເນີນຊີວິດ ໃນການໃຊ້ຊີວິດເນື່ອງໃນໂອກາດປີໃໝ່. ເຮົາໃນຖານະທີ່ເປັນຊາວພຸດ ເຮົາກະມີສະຕິ ບໍ່ມີຄວາມປະໝາດ ໃຫ້ພາກັນມີສະຕິ. ອັບປະມາໂທ ມັດຈຸໂນ ປະທັງ ຄວາມປະໝາດເປັນທາງແຫ່ງຄວາມຕາຍ. ການທຳບຸນຕັກບາດນີ້ ອານິສົງຂອງການທຳບຸນຕັກບາດນີ້ ໜຶ່ງ ເພື່ອສະຫຼະຄວາມຕະໜີ່ໜຽວແໜ້ນ, ຄວາມເຫັນແກ່ຕົວ, ການບໍ່ໃຫ້ ບໍ່ບໍລິຈາກ ແມ້ແຕ່ເລື່ອງເລັກໆນ້ອຍໆ ເຮົາກະບໍ່ສາມາດທີ່ຈະສະຫຼະມັນອອກໄປໄດ້. ຢ່າເວົ້າເຖິງສິ່ງທີ່ມັນໃຫຍ່ໆເລີຍ, ຕົວຢ່າງເຊັ່ນ ການໃຫ້ອະໄພເຊິ່ງກັນແລະກັນ, ການເຫັນອົກເຫັນໃຈເຊິ່ງກັນແລະກັນ, ນັ້ນຄືທານເໝືອນກັນ. ເຮົາຫຼິ້ນກິນ, ເຮົາມ່ວນ, ເຮົາຊື່ນ, ແຕ່ຢ່າລືມສິນ, ຢ່າລືມທຳ, ຢ່າລືມຄຸນງາມຄວາມດີ, ຢ່າລືມໄປສົງພະຢູ່ວັດຢູ່ວາ, ຢ່າລືມຫົດສົງຜູ້ມີພະຄຸນ, ໂດຍສະເພາະພໍ່ແມ່ປູ່ຍ່າຕາຍາຍເຮົາຢູ່ໃນເຮືອນໃນຊານ. ວັນສັງຂານຂຶ້ນປີນີ້ໄດ້ສິ້ນສຸດລົງດ້ວຍຄວາມສຸກ ແລະ ປະທັບໃຈ, ເຊິ່ງສະແດງໃຫ້ເຫັນເຖິງຄວາມສຳຄັນຂອງວັດທະນະທຳ ແລະ ປະເພນີອັນດີງາມຂອງຊາດລາວ ທີ່ໄດ້ສືບທອດກັນມາແຕ່ບັນພະບຸລຸດ. ປະຊາຊົນລາວພ້ອມກັນກ້າວເຂົ້າສູ່ປີໃໝ່ດ້ວຍຄວາມຫວັງ ແລະ ກຳລັງໃຈ. ຍັງຄົງມີບັນຍາກາດທີ່ມວນຊົນຊາວນະຄອນຫຼວງວຽງຈັນ ເຈົ້າ ໄດ້ໄປສົງພະຢູ່ຕາມວັດວາອາຮາມແຫ່ງຕ່າງໆ ໃນມື້ສັງຂານຂຶ້ນ ກໍຄືມື້ທີ 3 ຂອງບຸນປີໃໝ່ລາວ ພ.ສ. 2569 ໃນປີນີ້ ວັນທີ 16 ເມສາ 2026. ໃນວັນທີ 16 ເມສາ 2026 ເປັນມື້ສຸດທ້າຍຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ເຊິ່ງມື້ນີ້ມວນຊົນຈຳນວນຫຼາຍໄດ້ພາກັນກຽມນ້ຳອົບນ້ຳຫອມ ເພື່ອໄປສົງພະພຸດທະຮູບຕາມວັດແຫ່ງຕ່າງໆ ໃນນະຄອນຫຼວງວຽງຈັນ, ເຮັດໃຫ້ມີບັນຍາກາດຄຶກຄື້ນ, ໂດຍສະເພາະແມ່ນຢູ່ຫໍພະແກ້ວ, ວັດສີສະເກດ, ວັດສີເມືອງ ແລະ ວັດແຫ່ງອື່ນໆ. ເພາະວ່າປະເພນີສົງພະແມ່ນປະເພນີອັນດີງາມຂອງຊາວລາວ ທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ. ອີງຕາມຮີດກໍເອົາແຕ່ບ່ອນຜູ້ສະດວກ, ແຕ່ວ່າຂ້າພະເຈົ້ານີ້ກໍມາພ້ອມຄອບຄົວ ກໍມາແຕ່ເຊົ້າ, ກໍໄດ້ປະມານຫົກວັດລະ, ກໍຊິເອົາເຈັດວັດນີ້ແຫຼະ. ເພິ່ນວ່າຫ້າກໍໄດ້, ເຈັດກໍໄດ້, ເກົ້າກໍດີຊີ້ນາ. ເຫດກໍດ້ວຍຮີດຄອງປະເພນີແດ່, ກໍໄປມາຫາສູ່ຊຸມເຂົ້າ ຊຸມມາພໍ່ແມ່ ແລ້ວກໍອ້າຍນ້ອງ ກໍຈະມີການຊຸມເຂົ້າ ກິນເຫຼົ້າກິນຢາກັນຫັ້ນແຫຼະ. ແຕ່ສຳຄັນກໍຢາກໃຫ້ເມົາແລ້ວກໍບໍ່ຢາກໃຫ້ຂັບ, ມີສະຕິ. ເມົາກໍນອນເຮືອນພີ່ເຮືອນນ້ອງກໍໄດ້ ບໍ່ຕ້ອງກັບ ຫຼືວ່າຊ່ວງແລ້ວຄ່ອຍກັບ. ອັນນີ້ກໍສຳຄັນຫຼາຍເນາະ. ມານານເນາະ ກໍມາຂໍພອນເພື່ອໃຫ້ຢູ່ດີມີແຮງ ໃຫ້ຊີວິດມີແຕ່ຄວາມຈະເລີນ ຕາມຮີດປະເພນີລາວຫັ້ນ. ກໍວ່າຈະໄດ້ໃຫ້ເກົ້າວັດ ຈະໃຫ້ໄດ້ເກົ້າ ວັດທີສີ່ແລ້ວ. ການຫົດສົງພະພຸດທະຮູບຂອງປະຊາຊົນລາວ ກໍເພື່ອເປັນການອະນຸຮັກ, ສົ່ງເສີມວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືການຫຼິ້ນບຸນກຸດສົງການປີໃໝ່ລາວໃຫ້ຖືກຕ້ອງສອດຄ່ອງ ແລະ ມີບັນຍາກາດເບີກບານມ່ວນຊື່ນ, ເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວໃຫ້ມີບັນຍາກາດ ເພື່ອໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດໄດ້ມາທ່ຽວຫຼິ້ນຢູ່ປະເທດລາວ, ໂດຍສະເພາະແມ່ນໃນນະຄອນຫຼວງວຽງຈັນ. ໃນໂອກາດບຸນປີໃໝ່ລາວ ໃຫ້ມີບັນຍາກາດຟົດຟື້ນ ແລະ ຫຼາຍຂຶ້ນ, ປວງຊົນລາວໄດ້ພ້ອມກັນກະກຽມນ້ຳ ປະກອບມີກີບດອກໄມ້ນານາຊະນິດ, ສີດນ້ຳອົບນ້ຳຫອມໃສ່ ເພື່ອຫົດສົງພະພຸດທະຮູບ, ສົງພະຕາມວັດວາອາຮາມແຫ່ງຕ່າງ ໆ. ເພື່ອວ່າເປັນການຮັກສາຮີດຄອງປະເພນີຂອງລາວເຮົາເນາະ ທີ່ໄດ້ດຳເນີນມາຕັ້ງແຕ່ສະໄໝບັນພະບຸລຸດເນາະ. ກະໃນນາມຂ້າພະເຈົ້າໃນສ່ວນໂຕ ທີ່ວ່າໄດ້ມາໃນມື້ນີ້ ກະດີໃຈທີ່ວ່າໄດ້ມາເປັນສ່ວນໜຶ່ງທີ່ໄດ້ມາສະແດງອອກ ເພື່ອວ່າລຳລຶກເຖິງບັນພະບຸລຸດເຮົາທີ່ວ່າເຄີຍນຳພາມາແບບນີ້ເນາະ. ກໍຂໍຝາກເຖິງທຸກຄົນທີ່ວ່າສ້າງສັນໃນງານພົບປະປີໃໝ່ນີ້ ກໍຂໍໃຫ້ມີສະຕິລະວັງໂຕໜ້ອຍໜຶ່ງເນາະ ວ່າເລື່ອງການອຸບັດຕິເຫດ. ພິທີສົງພະພຸດທະຮູບ ພະສົງ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ ຈ.ສ. 1388 ຄ.ສ. 2026 ພ.ສ. 2569 ເຫັນວ່າແມ່ຍິງລາວຕັ້ງແຕ່ອະດີດຈົນເຖິງປັດຈຸບັນ ໄດ້ຕິດພັນກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ໂດຍສະເພາະແມ່ນພຸດທະສາສະໜາ. ໃນນາມຊາວພຸດ ມີຄວາມພາກພູມໃຈ ແລະ ມີໂອກາດໄດ້ຮ່ວມສົງພະພຸດທະຮູບ, ສົງພະ ເພື່ອເປັນການສືບສານປະເພນີອັນດີງາມຂອງຊາດລາວ, ເພື່ອເຮັດໃຫ້ຄົນລາວໄດ້ຕິດພັນກັບຮີດຄອງປະເພນີ, ວັດທະນະທຳລາວ, ໂດຍສະເພາະແມ່ນຄົນລາວໄດ້ນຸ່ງເຄື່ອງສຸພາບຮຽບຮ້ອຍ, ແມ່ຍິງນຸ່ງສິ້ນ, ເກົ້າຜົມ, ບ່ຽງແພ. ເຖິງແມ່ນວ່າການນຸ່ງຖືຈະມີຄວາມແຕກຕ່າງກັບຊາດອື່ນ, ແຕ່ທັງໝົດນີ້ກໍແມ່ນເອກະລັກການນຸ່ງຖືຂອງຄົນລາວ, ຊາດລາວ ທີ່ຈະໄດ້ເຜີຍແຜ່ວິຖີຊີວິດ, ວັດທະນະທຳລາວໃຫ້ສາກົນໄດ້ຮັບຮູ້ເຖິງວັດທະນະທຳອັນດີງາມຂອງຊາດລາວເຮົາ. ເຮົາເນາະ ເຮົາເພິ່ນຍັງບໍ່ສາມາດຮ່ວມໄດ້ ຜູ້ລະ 5 ລະ 10 ຜູ້ລະ 20. ການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຫຼາຍວັດວາອາຮາມຕ່າງໆ, ມວນຊົນຊາວພຸດທະສາສະນິກະຊົນກໍໄດ້ສືບຕໍ່ຫົດສົງພະພຸດທະຮູບຢູ່ຕາມວັດວາອາຮາມ ແລະ ສົມມາຄາລະວະພໍ່ແມ່ ຜູ້ເຖົ້າ ຜູ້ແກ່ ຜູ້ອາວຸໂສ ຕາມຮີດຄອງປະເພນີທີ່ເຄີຍປະຕິບັດກັນມາແຕ່ບູຮານນະການ ແລະ ພ້ອມກັນນັ້ນກໍເປັນການອວຍພອນເຊິ່ງກັນແລະກັນ. ໃນໂອກາດປີໃໝ່ລາວທຸກໆປີ, ຫຼາຍຄອບຄົວຈະພາລູກພາຫຼານມາຂໍພອນນຳຄູບາອາຈານ, ມາເສຍເຄາະ, ຫົດສົງພະພຸດທະຮູບຢູ່ພາຍໃນວັດຕ່າງໆ ໃຫ້ຄົບຕາມເງື່ອນໄຂຂອງໃຜລາວ, ແຕ່ໃຫ້ຄົບສົມບູນແທ້ແມ່ນເກົ້າວັດ ຕາມປະເພນີລາວເຮົາທີ່ເຄີຍປະຕິບັດສືບທອດກັນມາ, ເພື່ອໃຫ້ຄອບຄົວ, ຕົນເອງ, ລູກຫຼານ ມີໂຊກມີໄຊ, ມີສຸຂະພາບທີ່ແຂງແຮງ, ມີອາຍຸໝັ້ນຂວັນຍືນ. ປະຊາຊົນລາວໄດ້ກ່າວວ່າ, ເຖິງສະພາບເສດຖະກິດຈະມີຄວາມຫຍຸ້ງຍາກກໍຕາມ, ແຕ່ເພື່ອເປັນການອະນຸລັກຮີດຄອງປະເພນີອັນດີງາມຂອງຊາດລາວທີ່ເຄີຍປະຕິບັດກັນມາໃນທຸກໆປີ, ພວກເຮົາຊາວລາວກໍໄດ້ພາລູກພາຫຼານມາຫົດສົງພະພຸດທະຮູບຢູ່ຕາມວັດແຫ່ງຕ່າງໆ ໃຫ້ໄດ້ຕາມເງື່ອນໄຂຂອງຕົນເອງ. ພ້ອມນັ້ນຍັງໄດ້ໄປອວຍພອນເຊິ່ງກັນແລະກັນ ໃຫ້ມີຄວາມສຸກຄວາມຈະເລີນຕະຫຼອດໄປ. ອວຍພອນໃຫ້ການນຳພັກລັດເຮົາ, ພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ທຸກທົ່ວໜ້າຢູ່ໃນປະເທດລາວ ສປປ ລາວເຮົາ ໃຫ້ຢູ່ດີມີແຮງ, ເຮັດໃດໄປເປັນ, ຫາຍພະຍາດໂລຄາ, ມ່ວນຊື່ນຕໍ່ບຸນປີໃໝ່ເຮົານີ້ເນາະ. ຮີດຂອງລາວເຮົາ, ສາສະໜາພຸດເຮົາເຄີຍນັບຖື, ເຄີຍມີບຸນປະເພນີບຸນປີໃໝ່ລາວນີ້ມາຕັ້ງເຫິງປີ ຫຼາຍຮ້ອຍປີ ພັນປີ ມາແຕ່ປູ່ແຕ່ເປົາພໍ່ແມ່ເຮົາ. ລະສະນັ້ນລະ ເຮົາເປັນລູກເປັນຫຼານ ກໍບໍ່ປະໃຫ້ຮີດໃຫ້ໝອງຄອງໃຫ້ເສົ້າ. ລະສະນັ້ນມີມື້ນັ້ນຈັ່ງມີມື້ນີ້. ລະສະນັ້ນຂໍໃຫ້ທຸກຄົນຢູ່ດີມີແຮງ, ເຮັດໃດໄປເປັນ, ຜູ້ທີ່ເຮັດລາເຮັດການ ກໍໃຫ້ສອບເຈົ້າສອບນາຍ, ຜູ້ເຮັດທຸລະກິດກໍໃຫ້ຈະເລີນຮຸ່ງເຮືອງ, ພໍ່ແມ່ປະຊາຊົນກໍໃຫ້ມີຢູ່ມີກິນ ດຸໝັ່ນຫ້າວຫັນ. ຂໍອວຍພອນໃຫ້ການນຳພັກລັດ ຮອດພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ຈົ່ງມີສຸຂະພາບແຂງແຮງ, ມີພະນາໄມສົມບູນ, ມີຄວາມສຸກທັງຊີວິດສ່ວນຕົວ ແລະ ຄອບຄົວທຸກປະການເນາະ. ອັນສຳຄັນກໍຂໍໃຫ້ທຸກຄົນທີ່ຢູ່ໃນການຫຼິ້ນປີໃໝ່ນີ້ ໃຫ້ມີສະຕິໃນການໄປມາຫາສູ່ ຫຼືວ່າມີການຊຸມເຂົ້າຊຸມນ້ຳອວຍພອນກັນ ກໍໃຫ້ມີສະຕິໃນການເດີນທາງເຈົ້າ. ການຫົດສົງ ແລະ ການອວຍພອນເຊິ່ງກັນແລະກັນນັ້ນ ກໍເພື່ອໃຫ້ລູກຫຼານໄດ້ຮູ້ຈັກເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ໂດຍສະເພາະແມ່ນບຸນປີໃໝ່ລາວ. ພ້ອມນັ້ນ, ການສົມມາຄາລະວະ, ຫົດນ້ຳຜູ້ເຖົ້າຜູ້ແກ່, ຜູ້ທີ່ມີບຸນຄຸນຕໍ່ເຮົາເອງ. ແລ້ວກໍຝາກຝັງອີກເທື່ອໜຶ່ງ, ປີໃໝ່ປີນີ້ ປີ ພ.ສ. 2569 ນີ້ ຂໍຝາກຝັງພໍ່ແມ່ປະຊາຊົນ ຊາວໜຸ່ມທັງຫຼາຍຢູ່ໃນ ສປປ ລາວເຮົາ ຫຼິ້ນບຸນປີໃໝ່ນີ້ໃຫ້ຢູ່ໃນຮີດຄອງເຮົາຫັ້ນ, ບໍ່ໃຫ້ຫຼິ້ນເກີນກຳລັງ, ເຮັດໃຫ້ມັນມີບັນຫາຕໍ່ຊີວິດ, ຕໍ່ຄອບຄົວ, ມ່ວນຊື່ນ ໃຫ້ມັນຖືກຕ້ອງຕາມຮີດຄອງປະເພນີເດີ ໃຫ້ຢູ່ໃນກອບຂອງມັນເນາະ ຢ່າສູ່ຫຼິ້ນເກີນໄປ ຈັກໜ້ອຍມັນຊິມີບັນຫາ ເສດຖະກິດເຮົາກໍບໍ່ດີແດ່ ແຕ່ອັນນີ້ກໍພວກລູກພວກຫຼານຊາວໜຸ່ມກໍຊິມີສະຕິແລ້ວເນາະ ພໍ່ແມ່ຄູບາອາຈານພັກລັດກໍໄດ້ເວົ້າໄປໃນກຳນົດມາດຕາທີ່ຫຼິ້ນປີໃໝ່ປີນີ້ ປີ 2569 ນີ້ ຂໍໃຫ້ລູກຫຼານທຸກຄົນຫຼິ້ນບຸນປີໃໝ່ນີ້ດ້ວຍຄວາມມ່ວນຊື່ນລື່ນເລີງ ແຕ່ໃຫ້ຢູ່ໃນພໍດີ ໃຫ້ມີຄວາມປອດໄພ. ຂໍຂອບໃຈ. ຮູ້ສຶກວ່າປີນີ້ກໍເປັນປີທີ່ວ່າເຖິງແມ່ນເສດຖະກິດບໍ່ດີປານໃດ ແຕ່ວ່າປະຊາຊົນລາວກໍໄດ້ພ້ອມພຽງຮຽງໜ້າມາໃສ່ບາດຢາດນ້ຳ ຫຼືວ່າມາສົງພະ ເພາະວ່າມັນເປັນຮີດຄອງ ເຖິງວ່າເສດຖະກິດບໍ່ດີ ແຕ່ວ່າຄັນໄດ້ມາວັດມາຫຍັງ ມາສົງພະສົງເຈົ້າ ແລ້ວກໍຈະເຮັດໃຫ້ຈິດໃຈເຮົາມັນມີຄວາມສະຫງົບ ມີຄວາມທຸ່ນ ມີຄວາມທ່ຽງ ຄອບຄົວກໍເປັນຢູ່ດີມີແຮງ ຢູ່ດີມີສຸກນະ. ໃຫ້ປະຊາຊົນລາວທົ່ວປະເທດລາວ ຈົ່ງໄດ້ມີຄວາມສຸກຄວາມຈະເລີນ ຮັ່ງມີເມື່ອໜ້າ ສຸກກາຍສຸກໃຈຫັ້ນແຫຼະ. ການສະເຫຼີມສະຫຼອງປີໃໝ່ລາວ ເຫັນວ່າຮັກສາໄດ້ເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ສະແດງໃຫ້ເຫັນເຖິງມວນຊົນສ່ວນຫຼາຍໄດ້ເຂົ້າວັດທຳບຸນ, ການນຸ່ງຖືຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດ. ເຖິງຢ່າງໃດກໍຕາມ, ການເຂົ້າວັດທຳບຸນ, ຫົດສົງພະພຸດທະຮູບໃນໂອກາດປີໃໝ່ລາວ, ຂໍຮຽກຮ້ອງໃຫ້ລູກຫຼານນຸ່ງຖືຕາມຮີດຄອງປະເພນີອັນດີງາມ, ຜູ້ຍິງຕ້ອງນຸ່ງສິ້ນ, ໃສ່ຜ້າບ່ຽງ ແລະ ຜູ້ຊາຍນຸ່ງໂສ້ງຂາຍາວ, ບໍ່ນຸ່ງໂສ້ງສັ້ນເຂີນ. ຜູ້ຊາຍກໍຄວນນຸ່ງຖືໃຫ້ຖືກຕ້ອງຕາມຮີດຄອງປະເພນີເຊັ່ນດຽວກັນ, ເພື່ອເປັນການອະນຸລັກຮີດຄອງປະເພນີຂອງລາວ ໃຫ້ຢູ່ຄຽງຄູ່ກັບຄົນລາວຊາດລາວຕະຫຼອດໄປ. ໝົດເວລາສຳລັບການລາຍງານຂ່າວພາກຄ່ຳປະຈຳວັນ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງພ້ອມທີມຂ່າວ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.